ບໍ່ໄດ້ເນາະ. ແມ່ນ ຄັນວ່າມື້ຍໍກໍຊິຫາມື້ຫາວັນ. ໄດ້ລ້ຽງເຂົາອາຫານດີໆ. ເສດກໍຄືໄດ້ ຕ້ອງໄດ້ງັນ ເອີ້ນວ່າງັນ ແຕ່ແລງຈົນຮອດ. ໂອ້ ທຸກຄົນເອີຍ ມື້ນີ້ເຮົາກັບບ່າວເຈັບກະມາແຕ່ເຊົ້າພີ່ນ້ອງເອີຍ ເພາະວ່າໄດ້ນັດນ້ອງເດີມພີ່ນ້ອງເອີຍ ໄດ້ນັດນ້ອງເດີມໄປເກັບຜັກກູດພີ່ນ້ອງ. ເອົ້າ ກ່ອນອື່ນກະທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄົນເດີເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເອີຍ. ຍິນດີຕ້ອນຮັບຊ່ອງອາຕູນ Channel. ມື້ນີ້ກະມາເບິ່ງຄວາມຄືບໜ້າຂອງຊ່າງພີ່ນ້ອງເອີຍ ຊ່າງເພິ່ນເຮັດຮອດໃສແລ້ວ ເຮືອນນ້ອງເດີມເນາະ. ກ່ອນຊິໄປເກັບຜັກຫັ້ນນະ ກ່ອນຊິໄປເກັບຜັກກັບນ້ອງເດີມ ກະຊິອັບເດດເຮືອນຂອງນ້ອງເດີມກ່ອນ ແລ້ວກະນ້ອງເດັ່ນ ວ່າມັນຮອດໃສແລ້ວພີ່ນ້ອງເອີຍ. ອ່ະ ໄປ ດຽວໄປຖາມຊ່າງເລີຍ ມັນຮອດໃສແລ້ວ ໄປ. ດຽວອ້າຍຈັບກ້ອງ ມາເດ້ເບິ່ງເດັ່ນ ກະມາກັບນ້ອງເດັ່ນພີ່ນ້ອງເອີຍ. ຈັບອັນນີ້ເບິ່ງ ສະບາຍດີ ສະບາຍດີກໍໄດ້. ສະບາຍດີ. ມາກັບນ້ອງເດັ່ນພີ່ນ້ອງເອີຍ. ມື້ນີ້ຊິພາອ້າຍໄປເບິ່ງເຮືອນນີ້ ໄປບໍ່? ໄປ ໄປເບິ່ງເຮືອນໄປ. ເຮືອນນ້ອງເດັ່ນນ້ອງເດີມເນາະ ກະຊິແລ້ວແລ້ວ ແຕ່ວ່າຢາກຊົນລະວົນແດ່ພີ່ນ້ອງເອີຍ ວ່າສຽງຈັກສຽງຫຍັງ ສຽງກົບ. ເອົາ ມີຄວາມຄືບໜ້າຮອດໃສແລ້ວເຮືອນນະ? ເນາະ ບໍ່ຈັກຄືກັນ ບໍ່ຮູ້ຄືກັນເນາະ. ໂດຍ. ພີ່ນ້ອງເອີຍ ຄືຕອນນີ້ນີ້ບັກເສົາລຽບຮ້ອຍແລ້ວ ຍັງແຕ່ກົບໄມ້ອີກ ໄມ້ເສັ້ນເນາະ. ໂດຍ. ຫຼັງຈາກກົບໄມ້ເສັ້ນແລ້ວກໍປະກອບ ຄິດວ່າປະກອບແລ້ວກໍຈຶ່ງໄດ້ຍໍເລີຍ. ໂດຍ. ພີ່ນ້ອງ ເຮືອນນ້ອງເດີມນ້ອງເດັ່ນເສັດແລ້ວແລ້ວ ມີອີກດົນພີ່ນ້ອງເນາະ. ໂອ້ ທຸກຄົນເອີຍ ກະຖາມນ້ອງເດັ່ນ ນ້ອງເດັ່ນກໍບໍ່ຮູ້ຕອບພີ່ນ້ອງເອີຍ. ກະຊິຍ່າງໄປຫາອ້າຍຊ້າງພີ່ນ້ອງເນາະ. ອ້າຍຊ້າງເພິ່ນເຮັດຫຍັງຢູ່ເນາະ? ສະບາຍດີ. ໂດຍ ສະບາຍດີ. ສະບາຍດີເດີ. ໂດຍໆ ເຮັດຫຍັງຢູ່ອ້າຍ? ບາດເສົາຊິຕໍ່. ອ້າວ ໂດຍໆ ນ້ອງຂໍ ຕໍ່ນະ ໃສ່ນີ້ແຫຼະ. ຊິຕໍ່ເສົາດັງມັນ. ໂອ້ ເສົາດັງ. ແມ່ນ. ແນວໃດເສົາດັງ ເຮົາບໍ່ຮູ້. ຕໍ່ຂຶ້ນໃຫ້ມັນສູງໜ້ອຍໜຶ່ງເດ້ ເສົາດັງມັນຫັ້ນ. ໂອ້ ເສົາຢູ່ກາງຫັ້ນບໍ່? ແມ່ນ. ໂອ້ ເນາະ. ເພາະວ່າເສົາມັນບໍ່ເຖິງ ເຮົາໄດ້ຕໍ່. ຕອນນີ້ມີຄວາມຄືບໜ້າຮອດໃສແລ້ວ? ວ່າຊິປະກອບມື້ນີ້ຈັກທັນຈັກບໍ່. ໂອ້ ຍັງອັນນ່າ ກໍຄືປະກອບເສົາ. ແມ່ນ. ກໍວ່າມື້ອື່ນນີ້ຍໍໄດ້ແລ້ວບໍ່ ມື້ອື່ນນີ້? ມື້ອື່ນຍັງເດີ. ມື້ອື່ນຍັງເນາະ. ຍັງບໍ່ທັນໄດ້ອັນນ່າ ໃຫ້ຄຳຕອບບໍ່ທັນໄດ້ ເພາະວ່າຍັງຫຼາຍຢູ່. ຄັນແບບປະກອບໄດ້ມື້ນີ້ນີ້ ມື້ອື່ນຍໍໄດ້, ຄັນປະກອບບໍ່ໄດ້ກໍຄືມື້ອື່ນຍັງຍໍບໍ່ໄດ້ເນາະ. ແມ່ນ. ຄັນວ່າມື້ຍໍກໍຊິຫາມື້ຫາວັນ ຖາມອັນນ່າ ທາງເຈົ້າພາບເພິ່ນພຸ້ນແຫຼະ ຫາມື້ຫາວັນກ່ອນໄດ້. ໂອ້ ຈັ່ງວ່າຫາມື້ຫາວັນຄືກັນເນາະ. ແມ່ນ. ມື້ສັນວັນດີ ມື້ໃດເພິ່ນວ່າອັນນ່າ ເພິ່ນວ່າຍໍກໍແມ່ນຍໍໂລດ. ກໍຄືຕ້ອງຫາມື້ວັນແບບວັນດີແດ່ເນາະ. ແມ່ນ. ຈຶ່ງໄດ້ຍໍເນາະ ພີ່ນ້ອງ. ເພາະວ່າຄັນວ່າຍໍນີ້ຊິໄດ້ຍໍເຮືອນເພິ່ນນີ້ອອກກ່ອນ. ໂອ້ ຄືເຮືອນນີ້ນະພີ່ນ້ອງເອີຍ. ແມ່ນແຫຼະ. ນີ້ ເພາະວ່າເຮົາກໍ ແມ່ນ. ຊິໄດ້ວາງຕີນເສົາລົງບັດນີ້ ມາແທກ. ຄັນວ່າເຮົາຊິຍໍອອກຈັກໜ່ອຍ ມັນຍັງຍາກຢູ່ ຍັງເຮົາຢາກຢູ່. ຕ້ອງໄດ້ຍໍເຮືອນຫຼັງເກົ່ານີ້ອອກໄປພຸ້ນກ່ອນ ແລ້ວກໍຈຶ່ງ ແມ່ນ ຍໍຫຼັງໃໝ່ນີ້. ແມ່ນ. ອໍ ພີ່ນ້ອງເນາະ ເພາະວ່າຕ້ອງໄດ້ເຮັດຢູ່ບ່ອນເກົ່າເລີຍເນາະ. ແນ່ນອນ. ໝ່ອງເກົ່າ ເພາະວ່າດິນມັນແຄບເດ້. ແມ່ນໆໆ. ບໍ່ເປັນຊິເຮັດໝ່ອງໃດແຫຼະ. ກະວ່າດິນນີ້ຍັງຊິປັບຂຶ້ນບໍ່ ຫຼືວ່າແບບນີ້ເລີຍ? ຍັງຕາມແຜນເພິ່ນວ່າຫັ້ນວ່າຊິເທພື້ນອີກ. ຊິເທພື້ນ. ເຈົ້າ. ໂອ້ ຊິເທພື້ນ. ງາມແລ້ວ ຄັນເທພື້ນ. ແມ່ນ ກໍໂອເຄແລ້ວນະ. ເບິ່ງມັນຊິເປັນຮູບໃດເນາະ. ແມ່ນ ເວົ້າມາແລ້ວກໍຢາກເຫັນເລີຍຕອນແລ້ວ. ແມ່ນໆໆ ເອົາ ຢາກເຫັນຕອນແລ້ວເລີຍເນາະ. ແຕ່ວ່າເຮົາຄິດໄປລ່ວງໜ້າກ່ອນກໍໄດ້. ໂດຍໆໆ ໆ ວ່າພາບມັນຊິເປັນຈັ່ງຊັ້ນ. ໂດຍໆ ເນາະ ໃຫ້ເຈົ້າຂອງເພິ່ນນອນຄິດກ່ອນວ່າ. ໂດຍໆໆ ມື້ນີ້ກໍເຮົາກັບບ່າວເຈັບນຳໜ້າມາກ່ອນ. ທີມງານມານຳຫຼັງ. ຈ້າ ຈ້າ. ກໍເນື່ອງຈາກວ່າຂີ່ລົດ ຄັນໄປທາງນັ້ນກໍຂີ່ລົດໃຫຍ່ເນາະ ຂີ່ລົດໃຫຍ່ກໍຢາກ ເພາະວ່າທີມງານເຮົາກໍມີຫ້າຄົນ ເພາະວ່າອ້າຍນົງກໍມາມື້ນີ້. ກໍທີມງານເຮົາມີຫົກຄົນບັດນີ້. ມາມື້ນີ້ຈັກຄົນມາມື້ນີ້? ຫົກຄົນ. ໂອ້ ແມ່ນ ຫົກຄົນ ເພາະວ່າມື້ວານນີ້ອ້າຍອານົງເພິ່ນເມືອເຊ ເມືອປະກອບເອກະສານ. ແລ້ວບໍ່ໄດ້ມາ. ບ່າວຫຍັງມາວານນີ້ ລາວມາອັນກັບລົດໃຫຍ່? ມື້ວານນີ້ບ່າວລີ. ບ່າວລີເນາະ. ແມ່ນ ມື້ວານນີ້ບ່າວລີເພິ່ນມາ. ບ່າວລີກັບບ່າວຍາວ. ໂອ້ ບ່າວລີກັບບ່າວຍາວເນາະ. ແມ່ນໆໆ ລົງຊື່ລາວ. ເບິ່ງຢູ່ດອກຄລິບຫັ້ນ ແຕ່ວ່າ ແມ່ນ ໆ ລົງຊື່ ບ່າວລີ ນ້ອງຊາຍຂອງບ່າວຕຽງ. ໂອ້ ນ້ອງຊາຍແທ້ໆເລີຍ. ນ້ອງຊາຍແທ້ໆເລີຍ. ແມ່ນ ນ້ອງຊາຍແທ້ໆເລີຍຫັ້ນ. ຈັກໜ້ອຍອ້າຍບ່າວຕຽງເພິ່ນກະນຳມານຳຫຼັງອີກຈັກໜ້ອຍ. ພີ່ນ້ອງ ຊ່າງເຮົາກຳລັງເຮັດຕອນນີ້ ຄືແບບວ່ອງໄວທັນໃຈ ພີ່ນ້ອງເອີຍ. ຄືກະສົມເປັນຊ່າງແລ້ວເນາະ ບໍ່ຖ້າວ່າເຮົາຊິບອກນັ້ນບອກນີ້ ເຂົາເປັນຊ່າງຕ້ອງຮູ້ໝົດຫັ້ນນະ. ເນາະ ພີ່ນ້ອງເອີຍ ຄັກໆໆໆ. ເນາະ ພີ່ນ້ອງ ອັນນີ້ເນາະ ຖືວ່າແບບຕໍ່ເນາະ. ເຈົ້າ. ຕໍ່ເສົາກາງນີ້ເນາະ. ແມ່ນໆໆ. ໂອ້ ພີ່ນ້ອງ ອັນນີ້ແມ່ນຕໍ່ເສົາກາງ ເພາະວ່າເສົາມັນສູງສ່ຳກັນ. ແມ່ນ. ເຮົາກໍຢາກໄດ້ເສົາກາງມັນສູງ ກໍເລີຍມາຕໍ່ໄວ້. ເອີ ຈັ່ງຊີ້ແຫຼະ. ຄັນວ່າເສົາກາງມັນແບບວ່າມັນໄດ້ 4 ແມັດ 4 ແມັດ 5 4 ແມັດ 6 ນີ້ກໍເຮົາບໍ່ໄດ້ຕໍ່. ໂດຍໆໆ. ນີ້ມັນບໍ່ໄດ້. ໂດຍໆໆ. ເນາະ ລວມທັງເບິດມີເກົ້າເສົາ. ແມ່ນ. ເນາະ ເກົ້າເສົາ 5 ຄູນ 6 5 ຄູນ 6 ເຮືອນ ຂະໜາດຂອງເຮືອນແມ່ນ 5 ຄູນ 6 ພີ່ນ້ອງເອີຍ. ໄປຖາກຢູ່ພຸ້ນບໍ່ຊ່າງ? ມັນຮ້ອນຢູ່ນີ້. ແມ່ນລະ. ມັນຮ້ອນ. ຊ່າງເຮົາແບບບຸກລຸຍເລີຍພີ່ນ້ອງ. ກະມາຖາກໄວ້ບ່ອນເກົ່າພີ່ນ້ອງເອີຍ. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະມາອັບເດດການເຮັດເຮືອນຂອງອ້າຍຊ່າງ ກະມີຄວາມຄືບໜ້າຫຼາຍເຕີບແລ້ວພີ່ນ້ອງເອີຍ. ກະມີແຕ່ວ່າຍັງເຊາະໄມ້ເສັ້ນ ແລ້ວກະປະກອບ ຫຼັງຈາກປະກອບແລ້ວກະຍັງບໍ່ທັນໄດ້ຍໍເດ້ພີ່ນ້ອງເອີຍ ເພາະວ່າຕ້ອງໄດ້ຖາມທາງເຈົ້າພາບ ທາງນ້ອງເດີມ ທາງນ້ອງເດີມຫັ້ນ ເພິ່ນຊິເລືອກມື້ເລືອກວັນບໍ່ຊີ້ ຖ້າເພິ່ນບໍ່ເລືອກກໍຄືຍໍເລີຍເນາະ. ເຈົ້າ. ຖ້າເພິ່ນບໍ່ເລືອກກໍຄືຍໍເລີຍ. ຖ້າບໍ່ເລືອກກໍຍໍເລີຍ. ໂດຍໆໆໆ ຖ້າບໍ່ເລືອກກໍຄື ແຕ່ເທົ່າທີ່ຮູ້ນີ້ ເທົ່າທີ່ຮູ້ເນາະ ກະບໍ່ໄດ້ເລືອກເດ້ ເນາະ ເຂົາແຕ່ເປັນຕອນເຊົ້າ ຍໍຕອນເຊົ້າແນວນັ້ນ. ແມ່ນ. ແຕ່ບໍ່ຮູ້ຄືກັນທາງນີ້ ແຕ່ວ່າທາງບ້ານບ່າວຕູນເອງເປັນຈັ່ງຊັ້ນ. ເພື່ອມື້ຍໍນີ້ ເພື່ອໄປຫາລູກໝູລູກຫຍັງອີກເດ້ ເພິ່ນນະເອົາຕາມຮີດຕາມຄອງເພິ່ນ. ແມ່ນໆ ອັນນີ້ຕ້ອງມີ ອັນນີ້ຕ້ອງມີເນາະ ທຸກຄົນ ແມ່ນ ຊິແຈ້ງທຸກຄົນເດີ ຄືມື້ຍໍເຮືອນນ້ອງເດີມ ຈະຕ້ອງມີລູກໝູ ຫຼືໄກ່ເນາະ ມາເຮັດເປັນ ເອີ້ນວ່າເປັນພິທີ. ມື້ຍໍວ່າພີ່ນ້ອງໄດ້ມີນ້ຳຈິດນ້ຳໃຈມາຍໍຊ່ອຍກໍ ໂອ້ຍ ແຮ່ງດີນຳແຫຼະ. ແມ່ນ ແມ່ນໆໆ. ມື້ຍໍເນາະ. ແມ່ນໆໆ. ມາຕຳໜິຕິຊົມກັນໄດ້ເນາະ. ໂດຍໆໆ. ຜູ້ໃດມາຕຳໜິຕິຊົມ ຖືວ່າເຮົາແລກບົດຮຽນ. ໂດຍໆ ແມ່ນໆ ແມ່ນໆໆ. ຕົວໃດເຮົາເຮັດບໍ່ຖືກ ກໍຕິໄດ້ເນາະ. ໂດຍ ເຮົາກໍຊິປັບປຸງ. ແມ່ນໆໆ ເນາະ ທາງອ້າຍຊ່າງເຮົາກໍເປັນຄົນແບບ ຊິວ່າງ່າຍໆຊະ ເປັນຄົນບໍ່ໄດ້ຄິດຖີ່. ຖ້າມີຄວາມຮູ້ ບໍ່ໄດ້ຄິດຖີ່ຄວາມຮູ້ ແລະ ພ້ອມທີ່ຈະຮຽນຮູ້ນຳບຸກຄົນອື່ນໄດ້ສະເໝີ. ນຳບຸກຄົນໃດ ແຕ່ວ່າຊ່າງທີ່ເກັ່ງໆນະ ມາແນະນຳບອກໃຫ້ແດ່ວ່າ. ໂດຍໆ. ເຮົາກໍຊິປັບຕໍ່ໄປເນາະ ວ່າ ໂດຍ ບາງທີເຮົາກໍຈະໄດ້ເຮັດໄປເລື້ອຍໆນະ ວ່າຈັ່ງຊັ້ນເນາະ. ໂດຍ ຄັນວ່າມັນມີງານເຂົ້າມາກໍ ໂດຍ ໄດ້ເຮັດໄປເລື້ອຍໆ ວ່າຈັ່ງຊັ້ນ. ໂດຍ. ເຮັດແນວໃດມັນຊິງາມ ເອົາຈັ່ງຊັ້ນຈັ່ງຊັ້ນ. ໂດຍ ທາງຊ່າງໃຫຍ່ເພິ່ນ ທາງໃດຜູ້ຮູ້ເກັ່ງກວ່າເຮົາກໍແນະນຳເຮົາແດ່ວ່າ. ໂດຍ. ເອົ້າ ຊິບໍ່ລົບກວນຊ່າງແລ້ວ ຊິຖ່າຍຮອບໆກ່ອນ. ເອົາ ໂດຍ ໂອເຄ ໂອເຄ. ຂໍອະນຸຍາດເດີ ຂໍອະນຸຍາດເອົາໄມເດີ. ເຈົ້າ ຂອບໃຈ ຂອບໃຈ. ໂດຍໆໆໆ ເອົ້າ ກະຊິປະມານວ່າຊິໄດ້ຍໍແລ້ວພີ່ນ້ອງເອີຍ. ໂດຍໆ. ທັກທາຍສະບາຍດີແດ່ ບ່າວເຈັບ ຈັບໄມ. ສະບາຍດີເດີ. ສະບາຍດີອີກຄັ້ງ. ສະບາຍດີເດີ ສະບາຍດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ນຳໜ້າກ່ອນເນາະມື້ນີ້ເນາະ. ມື້ນີ້ນຳໜ້າພີ່ນ້ອງ ເພາະວ່າເຮົາຂີ່ລົດຈັກຫັ້ນນະ ກໍມັນເລີຍເຮົາມາກ່ອນ. ຈັບກໍໄດ້ ບ່າວເຈັບ ຈັບກໍໄດ້ຈັ່ງຊີ້ ເອົາເລີຍຈັ່ງຊີ້. ບ່າວເຈັບຄືຊິເມື່ອຍໆນະພີ່ນ້ອງເອີຍ ຮ້ອນ ຮ້ອນແຮງ. ບໍ່ໄດ້ເມືອບ້ານພີ່ນ້ອງ. ບໍ່ໄດ້ເມືອບ້ານ ບ່າວເຈັບກັບບ່າວຕູນພີ່ນ້ອງເອີຍ ເພາະວ່າມື້ວານນີ້ກໍຮອດຄ່ຳ ເດິກ ເດິກ ວ່າຊິເມືອບ້ານ ພໍດີມັນປ່ຽວພີ່ນ້ອງເອີຍ ກໍເລີຍຕ້ອງໄດ້ຫາບ່ອນນອນແຖວໃນເມືອງ. ແມ່ນ ທຳອິດວ່າບອກເບົາລີວ່າເຮົາກະ ແມ່ນ ເບົາລີເມືອແລ້ວ ເຮົາກໍບໍ່ໄດ້ເມືອ. ແມ່ນ ຊຸດກໍຊຸດເກົ່າພີ່ນ້ອງ ຫຼາຍມື້ແລ້ວ 3-4 ວັນ. ໄປ ໄປຫາເບິ່ງຫໍ ໄປ ໄປ. ຕົວນີ້ແຫຼະ ປະມານນີ້ເພິ່ນເຮັດພີ່ນ້ອງເອີຍ. ເອົ້າ ນີ້ກະກຳລັງເຊາະໄມ້ເຊາະຫຍັງພີ່ນ້ອງ. ທຸກຄົນເອີຍ ກະຢ້ານ FC ວ່າບໍ່ເຫັນນ້ອງເດີມພີ່ນ້ອງ ມາເຮືອນນ້ອງເດີມແຕ່ບໍ່ເຫັນນ້ອງເດີມ ດຽວຊິໄປຫານ້ອງເດີມພີ່ນ້ອງເອີຍ. ເນາະ ກຳລັງຕັກນ້ຳຢູ່ ສາວເດີມ ສະບາຍດີ ທັກທາຍສະບາຍດີແດ່. ໂດຍ ສະບາຍດີ. ຈັບໄມເບິ່ງແປັບໜຶ່ງ. ສະບາຍດີ. ນ້ອງເດີມ ພີ່ນ້ອງເອີຍ ກະຄືເກົ່າພີ່ນ້ອງ ມື້ນີ້ກະມາອັບເດດເບິ່ງເຮືອນນ້ອງເດີມຄືເກົ່າພີ່ນ້ອງເອີຍ. ມາແຕ່ໂຕພີ່ນ້ອງເອີຍ ກະບໍ່ໄດ້ມີຫຍັງ ບໍ່ໄດ້ຊື້ຫຍັງມາ ຄືທາງບ່າວຕູນ ແລ້ວກະບ່າວເຈັບກະບໍ່ມີເງິນມີຄຳຊິຊື້ເນາະ ກະຍອມຮັບ ເຮົາກະບໍ່ມີ. ເອົ້າ ພີ່ນ້ອງເອີຍ ເປັນຈັ່ງໃດ ຮູ້ສຶກຈັ່ງໃດແດ່ທີ່ເຮັດເຮືອນມາ ເພິ່ນເຮັດເຮືອນມາໄດ້ 3-4 ມື້ແລ້ວ? ດີໃຈ. ດີໃຈບໍ່? ໂດຍ ອ້າຍຢາກຖາມວ່າ ຖ້າມື້ຍໍນີ້ນ້ອງຊິເລືອກມື້ເລືອກວັນຢູ່ບໍ່? ໂດຍ. ຕ້ອງໄດ້ເລືອກເນາະ. ໂດຍ. ຕ້ອງເປັນວັນຫຍັງ ມັນດີສຳລັບນ້ອງ? ວັນສຸກ ວັນສຸກດີ. ຖາມຜູ້ໃຫຍ່ແລ້ວບໍ່? ໂດຍ ຖາມແລ້ວ. ແນະນຳໃຫ້ນ້ອງໄປຖາມຜູ້ໃຫຍ່ໃນບ້ານແດ່ເດີ ວ່າມັນຖືກວັນຫຍັງໃຫ້ມັນດີນະ ແບບວ່າໄປຍໍເຮືອນຫຍັງຫັ້ນນະ. ຍ່າງໄປພຸ້ນເບິ່ງ ໄປບ່ອນຮົ່ມໆ ມັນຮ້ອນພີ່ນ້ອງເອີຍ. ບອກນ້ອງເດີມຍ້າຍໄປຢູ່ກອງຮົ່ມນະ ກອງກົກໝາກມີ້. ໂດຍ ໂດຍ ມັນຕ້ອງເປັນວັນສຸກເນາະ. ໂດຍ. ວັນສຸກນີ້ ມື້ນີ້ວັນຫຍັງແລ້ວມື້ນີ້? ວັນພຸດ. ວັນພຸດ ພໍດີ ມື້ອື່ນນີ້ອ້າຍຊ່າງໄດ້ປະກອບແລ້ວນີ້ ໄດ້ປະກອບປຸບ ທາງເຮົາກໍໂອເຄ ໄດ້ຍໍເລີຍເຮືອນເຈົ້າ. ໂອ້ຍ ແຕ່ວ່າກ່ອນໄດ້ຍໍເຮືອນນີ້ ກໍຕ້ອງໄດ້ຍໍເຮືອນຫຼັງເກົ່ານີ້ແມ່ນບໍ່? ໂດຍ. ກ່ອນໄດ້ຍໍເຮືອນໃໝ່ ເຮືອນຫຼັງໃໝ່ຫັ້ນ ຕ້ອງໄດ້ຍໍຫຼັງເກົ່າອອກ ເພາະວ່າຊິເຮັດຢູ່ດິນນີ້ ມັນຢູ່ບ່ອນເກົ່ານີ້ເລີຍ. ອ້າຍຮູ້ສຶກດີໃຈກັບນ້ອງເດ້ ຮູ້ສຶກດີໃຈເລື້ອຍໆ ເລື້ອຍໆ ເລື້ອຍໆ ຢາກເຫັນວ່າ ຢາກເຫັນຕອນແລ້ວເລີຍວ່າຊັ້ນຊະ ຕອນແລ້ວເລີຍເຮືອນຂອງນ້ອງເດີມເປັນຈັ່ງໃດເນາະ. ເນາະ ພີ່ນ້ອງ ມື້ຍໍອອກເຮືອນຕົວນີ້ ແລ້ວກໍມື້ຍໍຕັ້ງເສົາ ຕ້ອງໄດ້ລ້ຽງເຂົາອາຫານດີໆແດ່. ອໍ ລ້ຽງຄົນທີ່ມາຍໍ. ໂດຍ. ກໍຕ້ອງໄດ້ຊື້ຫຍັງແດ່? ໝູກັບໄກ່. ຕ້ອງຊື້ໝູກັບໄກ່ເນາະ. ໂດຍ. ຕ້ອງຊື້ໝູກັບໄກ່ ເພື່ອແບບລັກສະນະເປັນຮີດເປັນຄອງ ຍໍເຮືອນ ແລ້ວກໍໄດ້ລ້ຽງ ໄດ້ອີ່ຫຍັງເອີ້ນ ໄດ້ລ້ຽງໃຫ້ພີ່ນ້ອງທີ່ມາຍໍເສົາເຮືອນ. ໂດຍ. ກາງຄືນເຂົາງານຮອດແຈ້ງ. ໂອ້ ກາງຄືນມີງານອີກ. ໂດຍ. ແບບມີສຽງຕູ້ສຽງເພງແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ກໍຄືທາງບ້ານນ້ອງເດີມ ກໍຄືແບບ ເອີ້ນວ່າເປັນບຸນເລີຍຊະເນາະ ບຸນເຮືອນເນາະ. ໂດຍ. ບຸນຍໍເສົາເຮືອນ ກໍຄືວ່າມີ ເອົາສຽງຕູ້ສຽງເພງມາເປີດ ມີເຄື່ອງສຽງຊະ ມີເຄື່ອງສຽງມາເປີດແຕ່ຄ່ຳຈົນເຊົ້າເນາະ. ໂດຍ. ອັນນີ້ມັນເປັນຮີດຄອງປະເພນີ. ໂດຍ. ເພື່ອເຮົາງານເຮົາ ລັກສະນະເຮົາງານເຮົາຕ້ອນຮັບເຮືອນໃໝ່ວ່າຊັ້ນຊະເນາະ. ໂດຍ. ພີ່ນ້ອງເອີຍ ຖ້າຜູ້ໃດຢາກມາຫຼິ້ນມາກິນຢູ່ເຮືອນນ້ອງເດີມນີ້ມາໄດ້ເນາະ. ມາໄດ້. ທາງພີ່ນ້ອງ ແຕ່ວ່າ ບໍ່ມີອີ່ສັງຊິກິນ. ບໍ່ຕ້ອງມາກິນຫຍັງ ມານັ່ງເບິ່ງໜ້າກັນກໍໄດ້ເນາະ. ອ້າວ ພີ່ນ້ອງເອີຍ ກໍຄືວັນສຸກ ກໍຊິແມ່ນວັນສຸກນີ້ແຫຼະ ຊິໄດ້ຍໍແລ້ວເຮືອນນ້ອງເດີມ ເພາະວ່າທາງອ້າຍຊ່າງເຮົາກໍ ມື້ນີ້ກໍໄດ້ ເພາະວ່າບັກເສົາຫຍັງລຽບຮ້ອຍແລ້ວ ມີແຕ່ອັນນັ້ນ ກົບໄມ້ເຊັນ ແລ້ວກໍປະກອບ ຫຼັງຈາກປະກອບແລ້ວ ແລ້ວກໍເບິ່ງມື້ເບິ່ງຍາມບັດນີ້ ກໍພໍດີຊິແລ້ວເລີຍ. ມື້ນີ້ວັນພຸດ ມື້ອື່ນວັນພະຫັດ ມື້ຮືວັນສຸກ ວັນສຸກຈະໄດ້ຍໍ. ໂດຍ. ແມ່ນບໍ່? ອ່ະ ໂດຍ ໂອເຄ ຂອບໃຈນ້ອງເດີມສຳລັບ ໂດຍ ຂອບໃຈຄືກັນ. ໂອເຄທຸກຄົນ ເມື່ອກີ້ນີ້ກໍການມາເບິ່ງຄວາມຄືບໜ້າຂອງອ້າຍຊ່າງ ເພິ່ນເຮັດຮອດໃສແລ້ວ ແລ້ວກໍມາຖາມວ່າມື້ໃດຊິໄດ້ຍໍເນາະ. ເພິ່ນກໍວ່າກໍເບິ່ງມື້ວັນ ມື້ ເອີ້ນວ່າຈັ່ງໃດ ມື້ຍາມງາມດີວ່າຊັ້ນຊະພີ່ນ້ອງ. ກໍຄືກໍຕ້ອງໄດ້ຖາມເຈົ້າພາບທາງນ້ອງເດີມ ແລ້ວບ່າວຕູນກໍໄດ້ຖາມນ້ອງເດີມແລ້ວວ່າໃຫ້ຍໍມື້ໃດ ນ້ອງເດີມກໍວ່າມື້ວັນສຸກ. ເຊິ່ງມື້ວັນສຸກຫັ້ນກໍມີ ໃນມື້ຍໍຫັ້ນກໍມີ ເອີ້ນວ່າຕ້ອງໄດ້ເຮັດຮີດເຮັດຄອງ ກໍຄືມີໝູມີໄກ່ມາກິນ ມາຂອບຊະ ເພາະວ່າເຮົາໄດ້ຍໍເຮືອນໃໝ່ເນາະພີ່ນ້ອງເນາະ. ແລ້ວກໍໄດ້ພິເສດກໍຄືຕ້ອງໄດ້ງັນ ເອີ້ນວ່າງັນແຕ່ແລງຈົນຮອດເຊົ້າເນາະ ແລງ ຕ້ອງໄດ້ງັນພີ່ນ້ອງເອີຍ. ກໍຄືຖ້າມີເຄື່ອງສຽງກໍຕ້ອງໄດ້ເຕັ້ນໄດ້ຟ້ອນແມ່ນບໍ່? ໂດຍ. ໂອ້ ທີມງານເຮົາກໍຄືຊິໄດ້ຟ້ອນແລ້ວບັດນີ້ເນາະ. ໂອເຄ ສຳລັບຄລິບນີ້ກໍຕ້ອງຂອບໃຈທີ່ເບິ່ງ ທີ່ FC ທີ່ເບິ່ງແຕ່ຕົ້ນຈົນຈົບເນາະ. ກໍມີແຕ່ວ່າຄລິບຕໍ່ໄປ ທາງທີມງານເຮົາໄດ້ເຮັດຫຍັງກໍຊິອັບເດດໄປເລື້ອຍໆເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ສະບາຍດີເດີ ບາຍ.